ໃນວັນທີ 2 ກຸມພາ 2017 ຢູ່ທີ່ໂບດນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ສູນຄຣິສຕະຈັກຂ່າວປະເສີດ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານໃນໄລຍະ 1 ປີຜ່ານມາ, ໂດຍການເຂົ້າຮ່ວມຂອງທ່ານ ສົມເພັດ ແສງທອງ ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ເຊິ່ງມີຫົວໜ້າສູນຄຣິສຕະຈັກຂ່າວປະເສີດ ນະຄອນຫຼວງວຽງຈັນ, ມີພະແນກພາຍໃນ, ຕຳຫຼວດສັນຕິບານ, ປະທານແນວລາວສ້າງຊາດເກົ້າຕົວເມືອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສາຍຄຳ ສິງອິນທິພົນ ຫົວໜ້າສູນຄຣິສຕະຈັກຂ່າວປະເສີດ ນະຄອນຫຼວງວຽງຈັນ ກໍໄດ້ຂຶ້ນຜ່ານບົດລາຍງານການເຄື່ອນໄຫວວຽກງານສາສະໜາໃນໄລຍະ 1 ປີຜ່ານມາວ່າ, ສາສະໜາແມ່ນຫຼັກທຳຄຳສອນທີ່ພະສາສະດາຂອງແຕ່ລະສາສະໜາໄດ້ຄົ້ນພົບ ແລະ ນຳມາເຜີຍແຜ່ໃຫ້ສາສະນິກະຊົນໄດ້ປະພຶດປະຕິບັດຕາມ, ໝາຍເຖິງຄວາມເຊື່ອຖືໃນສິ່ງສັກສິດ, ສິ່ງທີ່ມີເໜືອທຳມະຊາດ, ເປັນສິ່ງຄວບຄຸມ ແລະ ປະສານຄວາມສຳພັນໃຫ້ມະນຸດຢູ່ຮ່ວມກັນຢ່າງສັນຕິສຸກ, ຄື ໃຫ້ມີຫຼັກການ, ຄ່ານິຍົມ, ວັດທະນະທຳຮ່ວມກັນ, ມີວິຖີດຳລົງຊີວິດໃນສັງຄົມເປັນອັນໜຶ່ງອັນດຽວກັນ, ມີແນວທາງໃນທິດທາງດຽວກັນ, ດ້ວຍຫຼັກຈະລິຍະທຳ, ຄຸນນະທຳ, ສິນທຳທີ່ເປັນທັດຖານດຽວກັນ. ສາສະໜາມີສອງປະເພດຄື ເທວະນິຍົມສາສະໜາ ທີ່ເຊື່ອວ່າພະເຈົ້າມີຈິງ ແລະ ເປັນຜູ້ສ້າງໂລກ ແລະ ສັບພະສິ່ງທັງປວງ. ບາງສາສະໜາມີພະເຈົ້າອົງດຽວ, ບາງສາສະໜາມີພະເຈົ້າຫຼາຍອົງ ແລະ ອະເທວະນິຍົມສາສະໜາ ເປັນສາສະໜາທີ່ບໍ່ເຊື່ອວ່າມີພະເຈົ້າເປັນຜູ້ສ້າງໂລກ, ແຕ່ເຊື່ອວ່າທຸກສິ່ງທັງປວງເກີດຂຶ້ນຕາມທຳມະຊາດ, ເຊື່ອວ່າມະນຸດເປັນຜູ້ສ້າງ, ທັງເປັນຜູ້ກຳນົດຊີວິດຂອງຕົນ. ສ່ວນໃນຕອນທ້າຍຂອງພິທີ, ທ່ານ ສົມເພັດ ແສງທອງ ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ກໍໄດ້ໂອ້ລົມ, ເຊິ່ງທ່ານໄດ້ເນັ້ນວ່າ ຍາມໃດພາກລັດກໍໃຫ້ຫຼັກທຳຄຳສັ່ງສອນຂອງທຸກສາສະໜາ ລ້ວນແຕ່ແມ່ນເຄື່ອງມືສຶກສາອົບຮົມໃຫ້ຄົນເປັນພົນລະເມືອງດີຂອງຊາດ, ມີຄວາມສາມັກຄີປອງດອງ, ຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມສະເໝີພາບ, ຍຸຕິທຳ ແລະ ຢູ່ຮ່ວມກັນຢ່າງມີສັນຕິ. ສາສະໜາເປັນສ່ວນໜຶ່ງຂອງໂຄງສ້າງທາງສັງຄົມ, ເຊິ່ງເປັນຈິດສຳນຶກທີ່ມີຜົນກະທົບຕໍ່ການຄົງຕົວຂອງສັງຄົມຢ່າງໃຫຍ່ຫຼວງ. ທາງດ້ານການເຊື່ອຖື, ພາກລັດຍາມໃດກໍໄດ້ຍົກສູງສະຖານະ, ລັກສະນະດ້ານຕັ້ງໜ້າຂອງນັກບວດ, ນັກສອນສາສະໜາຜູ້ທີ່ມີຄຸນນະທຳ, ດ້ວຍວິທີການສ້າງເງື່ອນໄຂເພື່ອໃຫ້ເຂົາເຈົ້າມີສ່ວນຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປະກອບສ່ວນໃນການຊ່ວຍເຫຼືອສັງຄົມ ແລະ ມະນຸດສະທຳ. ພາກລັດເຮົາຍາມໃດກໍຮັບຮູ້ວ່າພົນລະເມືອງລາວຜູ້ໃດເຂົ້າສາສະໜາໃດກໍລ້ວນແລ້ວແຕ່ແມ່ນຄົນລາວ. ບັນດາສາສະໜາທີ່ພາກລັດຮັບຮູ້ຢ່າງເປັນທາງການໃນປັດຈຸບັນ ລ້ວນແຕ່ມີຕົ້ນກຳເນີດມາຈາກຕ່າງປະເທດ, ຈາກນັ້ນໄດ້ເຂົ້າມາເຜີຍແຜ່ ແລະ ຂະຫຍາຍຕົວຢູ່ລາວເຮົາ.